ພີ່ນ້ອງ ວິທີຕັດໝາກຫຍ້າເດີ ໃນເດີ່ນບ້ານພີ່ນ້ອງເດີ ເບິ່ງເອົາເດີ. ນີ້ເຄື່ອງຕັດເພິ່ນກໍຄັກ ເຄື່ອງຕັດເພິ່ນຄັກໄດ໋ພີ່ນ້ອງ. ໃຜສົນໃຈທັກແຊັດມາເດີ ພຸ້ນ ຮັບເໝົາ ຮັບເໝົາ. ປາດໂທ້ ຕັດໝາກຫຍ້າວ່າຊັ້ນ. ໂອ້ ຮັບເໝົາເດີພີ່ນ້ອງເດີ ອາກາດເຢັນໆ ຄຶ້ມ ໆ. ປາດໂທ້ ແນວຕັດຫຍ້າເພິ່ນເດ້ ແນວຕັດໝາກຫຍ້າເພິ່ນ. ໂອ້ ໄດ້ຜົນຢູ່ເດ້ພີ່ນ້ອງເອີຍ. ເອົາ ຕັດຕໍ່ ຕັດຕໍ່. ປາດໂທ້ ໂອ້ ສົນໃຈບໍ່ພີ່ນ້ອງ? ສົນໃຈແລ້ວຕິດຕໍ່ມາເລີຍ. ມີຜູ້ສົນໃຈຢູ່ບໍ່? ຮັບຕັດໝາກຫຍ້ານີ້. ໂອ້ຍ ປັກແຕ່ສົ້ງລູກສາວນີ້ ທ່ຽວເກັບແຕ່ໝາກຫຍ້າ ໄປຕັດຊະ. ເອົາ ຕັດເຂົ້າໄປ. ຮັບຈອບ ຮັບຈອບ. ເບິ່ງດູໜ້າຕາຜູ້ຕັດໝາກຫຍ້າ ເປັນຈັ່ງໃດໜ້າຕາ? ໂອ້ຍ ງາມ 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 ງາມ. ປາດໂທ້ ໜ້າຕາກໍງາມ ໜ້າຕາກໍງາມ. ພຸ້ນ ນີ້ເດີ ຜູ້ຕັດໝາກຫຍ້າເດີ ໜ້າຕາຄົນກະນີ້ແຫຼະ ສ່ຳນີ້ແຫຼະ ເບິດງາມເທົ່ານີ້ແຫຼະ. ງາມເບິດ ເຫຼືອແຕ່ຂີ້ຫຼ້າຍ. ງາມເບິດ ງາມເບິດແລ້ວ ເຫຼືອແຕ່ຂີ້ຫຼ້າຍພີ່ນ້ອງເອີຍ. ໂອ້ ນີ້ກະຄືການອອກກຳລັງກາຍເດ້ພີ່ນ້ອງເອີຍ. ນ້ຳເຊກະຊິຂຶ້ນມາຖ້ວມເລີຍ. ໃຫ້ຕັດໝາກຫຍ້າຊະ. ເອົາ ຕັດ ຕັດ ຕັດ. ເທົ່ານີ້ກ່ອນເດີພີ່ນ້ອງເດີ ເທົ່ານີ້ກ່ອນເດີ. ບາຍບາຍ ບາຍບາຍ. ເທົ່ານີ້ກ່ອນ ເທົ່ານີ້ກ່ອນ. ບາຍບາຍ.